ຊີ ມື້ນີ້ນະ ຄົນນີ້ຊິເຮັດວຽກໄດ້ມື້ນີ້ ໄປໃສ່ປຸຍຢາງ ໄປໃສ່ປຸຍຢາງນ້ອຍ ປຸຍຢາງໃຫຍ່ນະ ມັນຍັງບໍ່ທັນມີງົບ ແລ້ວບໍ່ຟ້າວໃສ່ ມາໃສ່ຢາງນ້ອຍກ່ອນນີ້ ໄປໃສ່ຢາງນ້ອຍພຸ້ນ ທາງໃນພຸ້ນ. ກົດປີ້ງໄວ້ໄປໄຫນ? ສວນຢາງນ້ອຍພໍ່ໜິງ ອັນເດ້ ພໍ່ໜິງປູກໄວ້ກິນ ໜໍ່ໄມ້ໄຜ່ ໜໍ່ໄມ້ກິມຊຸມ ນີ້ຊື້ທາງກິນເດ້ ບັດຍາມແລ້ງກັນ ຫົດນ້ຳ ນີ້ເດ້ ໂຕໜຶ່ງກໍໄດ້ ນີ້ ກໍໜໍ່ໄມ້ໄຜ່ ບໍ່ໄດ້ໄປຫາທາງອື່ນນະ ຫາກິນນຳມືສວນນີ້ກໍໄດ້ ກໍໜໍ່ໄມ້ໄຜ່ນີ້ນະ ນີ້ ອັນນີ້ນະ ຜັກຫອມເປ ເອົາໄວ້ໃສ່ລາບໃສ່ກ້ອຍ ຜູ້ໃດໄວ້ໃສ່ກ້ອຍປາພຸ້ນແຫຼະ ຢ້ານວ່າຊິພໍໄດ້ກິນ. ປີກາຍນີ້ກໍລ້ຽງຄືກັນແດ່ ໂຕນ້ອຍໆໜຶ່ງ ປາພໍ່ໜິງບໍ່ໃຫຍ່. ນີ້ກົກໝາກໝີ່ກະ ປີກາຍນີ້ເປັນສອງສາມໜ່ວຍເດ້ ກົກໝາກໝີ່ນີ້. ພຸ້ນກໍກົກໝາກໝີ່ ທາງພຸ້ນກໍກົກໝາກໝີ່ ກົກໝາກໝີ່ນີ້ ຫຼາຍກົກເຕີບ. ພໍ່ໜິງປູກໄວ້ກິນໃນຄອບຄົວເຮືອນຊານນີ້ແຫຼະ. ອັນນີ້ນະ ອັນນີ້ນະ ໜອງປາພໍ່ໜິງຈົກໄວ້ ໂອ້ຍ ຫຼາຍປີແລ້ວ ລ້ຽງປາບໍ່ໃຫຍ່ ມີແຕ່ໂຕນ້ອຍໆ. ກົກກະທິນ ກົກອັນ ຜັກຂີ້ນອກຂີ້ເໜັນກໍມີໄວ້ກິນກັບລາບກັບກ້ອຍ. ນີ້ ໂອ້ ປາມັນກໍມີນະ ມັນບ່ອນຢູ່ເນາະ. ມື້ນີ້ນະ ພໍ່ໜິງຊິໄປ ເຂົ້າໄປໃສ່ປຸຍຢາງນ້ອຍກ່ອນ ມັນບໍ່ຄ່ອຍງາມຢາງນ້ອຍກໍໄດ້ ແຕ່ຫົວປີກໍໃສ່ແລ້ວດອກ ຕົ້ນຝົນກໍໄດ້ ວັນນີ້ຊິໃສ່ອີກ. ກົກໝາກລິບໄມ້ ຫຼື ໝາກລີນຟ້າເນາະ ຄົນໄທເພິ່ນເອີ້ນນະ ໝາກລີນຟ້າ. ອັນນີ້ໝາກລິບໄມ້ ບ້ານເຮົາເອີ້ນນະ. ໂອ້ຍ ກິນກັບລາບປາ ລາບປາກິນກັບປົ່ນ ແຊບແທ້ໃດ໋. ອັນນີ້ນະ ສວນຢາງນ້ອຍພໍ່ໜິງ ອັນນີ້ແຫຼະ ເດືອນ 11 12 ປິດໜ້າຝົນ ພໍ່ໜິງຊິແຍ່ນແຖວນີ້ແຫຼະ ເປີດໜ້າຢາງ ຊິເປີດນີ້ ປູກມາໄດ້ 7 ປີແລ້ວເດ້ ໃຫຍ່ ໃຫຍ່ໝົດແລ້ວ. ຢາງລັອກນີ້ນະ 2,000 ກວ່າຕົ້ນ ກໍຊິໄດ້ປູກ ກໍຊິໄດ້ອັນນີ້ ນີ້ເດ້ ໝາຍໆເບິ່ງ ໄດ້ ໂອ້ ອຸ້ມປາຍແລ້ວເດ້ນີ້ ບໍ່ແມ່ນອັນຫັ້ນເດ້ ອຸ້ມກໍບໍ່ອັນຫັ້ນແລ້ວເດ້ນີ້ ບໍ່ຈອດແລ້ວເດ້. ນີ້ ເຫັນບໍ່ ມັນມີຕົ້ນນ້ອຍຕົ້ນໃຫຍ່ສັບກັນ ຊິຫາເປີດແຕ່ຕົ້ນໃຫຍ່ແຫຼະ. ມັນ ໂຕນີ້ນະ ພໍ່ໜິງເຮັດເອງເດ້ ປູກເມັດ ຢາງອັນນີ້ພໍ່ໜິງປູກເມັດ ແລ້ວກໍໃຫ້ມັນໃຫຍ່ ໃຫ້ມັນໃຫຍ່ ແລ້ວກໍພໍ່ໜິງມາຕິດຕາເອົາ. ມັນມີພັນປະສົມເດ້ ຢາງພໍ່ໜິງ ຢາງນ້ອຍແປງນີ້ ພັນ 251 ກໍມີ ພັນ 600 ກໍມີ. ປູກເມັດ ປູກແລ້ວເຮົາມາຕິດຕາເອົາຕາມຫຼັງ. ນີ້ ໂຕຕິດໄດ້ລະໃຫຍ່ ໂຕຕິດບໍ່ໄດ້ລະນີ້ ນ້ອຍໆນີ້ ມັນໃຫຍ່ບໍ່ທັນກັນ. ໂຕຕິດບໍ່ໄດ້ນີ້ນະ ຕິດບໍ່ໄດ້ແລ້ວເຮົາມາຕິດເອົາຕາມຫຼັງ ນີ້ ຫຼາຍຢູ່ໃດ໋ ຫຼາຍຢູ່. ແລ້ວພໍ່ໜິງຊິພາຫາເບິ່ງສວນຢາງນ້ອຍນີ້ນະ. ທາງໃຕ້ທາງນີ້ນະ ກໍປີໜ້າປີໃນພຸ້ນແຫຼະ ກໍຊິໄດ້ເປີດມັນ ທາງນີ້ນະ ມັນຍັງໃຫຍ່ບໍ່ສະເໝີກັນຢູ່. ນີ້ ທາງນີ້ນະຫຼາຍ ຫຼາຍຢູ່ ພໍໄດ້ຫັ້ນຢູ່ ປີໜ້າປີໃນ. ອີ ໂຕທາງພໍ່ໜິງຊິເປີດອັນປີຊິມານີ້ ທາງນີ້ນະ ໃຫຍ່ເດ້ ເພາະວ່າເຮົາບໍ່ໄດ້ປູກມັນຕົ້ນໃສ່ ເຮົາປູກຕົ້ນກ້ວຍ ຕົ້ນກ້ວຍ ຕົ້ນຂ່າເດ້. ເບິ່ງພໍ່ໜິງປູກນະ ຕົ້ນຂ່າ ນີ້ມີແຕ່ຕົ້ນຄາຫຼາຍເດ້ ນີ້ຕົ້ນຄານີ້ນະ ຄາກໍງາມ ກ້ວຍກໍງາມ ພໍ່ໜິງປູກ ປູກໃຊ້ສອຍໃນຄອບຄົວເຮືອນຊານນີ້ ພໍໄດ້ຂາຍ ອັນມັນກໍເປັນກ້ວຍເປັນຫຍັງກໍພໍໄດ້ຂາຍ ໜໍ່ຄາກໍຫຼົກໄປຂາຍມື້ຕະຫຼາດນັດ. ອັນນີ້ພໍ່ໜິງຊິເປີດເດືອນ 11 12 ນະ ຢາງ ເພາະມັນໃຫຍ່ແລ້ວ ໄດ້ໂຈມໜຶ່ງ ໄດ້ອູມໜຶ່ງ ອູມໜຶ່ງໝົດແລ້ວເດ້. ທາງນີ້ນະໃຫຍ່ຕ່າງກັນຢູ່ ເຮົາບໍ່ໄດ້ປູກມັນສັບ ມັນໃຫຍ່. ທາງນີ້ໃຫຍ່ໝົດແລ້ວ ທາງນີ້ ພໍ່ໜິງຊິໄດ້ເປີດທາງນີ້ແຫຼະ ເດືອນ 11 12. ມາພໍ້ແມ່ໜິງ ເພິ່ນຫາເຄື່ອງຫາຂອງໄປຂາຍມື້ຕະຫຼາດນັດເດ້ນະ ແມ່ຄ້າ ແມ່ຄ້າບ້ານປາໄລ ແມ່ຄ້າຂອງບໍ່ມີເລີດດອກ ໜໍ່ຄອງໜໍ່ຄາພຸ້ນນະ ໝາກເຜັດກະ ໂອ້ ຍັງຫວາຍ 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 ມາພໍ້ແມ່ຄ້າຢູ່ສວນ ຍັງຫວາຍ ຍັງອັນໜໍ່ຄາເນາະ ໜໍ່ຄາ ເພິ່ນຫາເຄື່ອງໄປຂາຍເດ້ ມື້ຕະຫຼາດນັດ ມື້ອື່ນ ມື້ຮື ມື້ອື່ນເນາະ ມື້ຮືເນາະ. ອັນນີ້ຢ່າງໜ້ອຍ ພໍ່ໜິງຊິເປີດເດືອນ 11 12 ນີ້ ບໍ່ຫຼາຍ ຊິເລືອກອັນເປີດແຕ່ໂຕໃຫຍ່ ໂຕບໍ່ໃຫຍ່ກໍປະໄວ້ກ່ອນ. ໂຕນຳມື້ນີ້ນະ ມັນພໍເປີດມາແລ້ວໄດ໋ນີ້ ຕ່າງກັນຢູ່ເດ້ ໂຕອັນປູກອັນມັນໃສ່ກັບບໍ່ປູກມັນໃສ່ນະ. ພໍ່ໜິງຊິເຂົ້າມາໃສ່ປຸຍຢ່າງໜ້ອຍ. ບໍ່ຂຸດເດ້ ຄ້ານຂຸດມັນເດ້. ເອົາ ໃສ່ຢາ ໃສ່ປຸຍຢ່າງໜ້ອຍໄວ້ກ່ອນ. ສູດ 15 15 ປະສົມມັນປຸຍຢູເຣຈັກໜ້ອຍ ໃຫ້ມັນອັນນັ້ນ. ຢ່າງປີກາຍນີ້ແຕ່ເດີ ປູກມັນໃສ່ແລ້ວມັນຂຶ້ນບໍ່ອັນຫັ້ນ ຄັນບໍ່ປູກມັນໃສ່ນະ ມັນຂຶ້ນເດ້ ມັນຂຶ້ນສູງ. ອັນນີ້ມັນຢາກງາມມັນຢູ່ ປູກມັນ ມັນຕົ້ນກໍງາມ ໃສ່ປຸຍແລ້ວຮຽບຮ້ອຍ ມັນຕົ້ນກະ ຕົວຫັ້ນນະ ປີກາຍນີ້ຫັ້ນນະ ຫ້ອຍໄປທາງນີ້ ຕົວຫັ້ນປີກາຍປີກ່ອນຫັ້ນນີ້ ປູກມັນສັບລົງ ມັນຊິຖ້ວມໝົດແລ້ວນີ້ ມັນຊິຖ້ວມໝົດແລ້ວ. ເອົາ ໂອ້ຍ ເອົາ ບໍ່ຕ້ອງອັນຫຍັງຫຼາຍ ມັນຈະຂຶ້ນໄວ. ກົດຄ້າງໄວ້ເລີຍກໍໄດ້.